ຈີນ ແລະ ຫວຽດນາມ ໃຜມີອຳນາດເໜືອ ສປປ ລາວ? ສະບາຍດີທ່ານຜູ້ຊົມ, ໃນປະຫວັດສາດສະໄໝໃໝ່ສ່ວນຫຼາຍຂອງຕົນ, ຫວຽດນາມໄດ້ມີອິດທິພົນທາງດ້ານການເມືອງ ແລະ ວັດທະນະທຳທີ່ສຳຄັນຕໍ່ລາວ. ແນວໃດກໍດີ, ນັບແຕ່ປີ 2021 ເປັນຕົ້ນມາ, ຈີນໄດ້ມີອິດທິພົນລ້ຳໜ້າກາຍຫວຽດນາມໄປທາງດ້ານເສດຖະກິດ ແລະ ກຳລັງຍຸດທະສາດຂອງລາວໄດ້ເຕີບໂຕຢ່າງຫຼວງຫຼາຍ, ໂດຍຜ່ານການລົງທຶນໃຫຍ່ໆ ເຊັ່ນ ຂໍ້ລິເລີ່ມໜຶ່ງແລວທາງໜຶ່ງເສັ້ນທາງ BRI. ປັດຈຸບັນ, ປະເທດລາວມີຄວາມດຸ່ນດ່ຽງທາງດ້ານຍຸດທະສາດລະຫວ່າງມະຫາອຳນາດພາກພື້ນທັງສອງເພື່ອຮັບໃຊ້ຜົນປະໂຫຍດຂອງຕົນເອງ. ອິດທິພົນຂອງຫວຽດນາມ, ສາຍພົວພັນທາງດ້ານການເມືອງ ແລະ ອຸດົມຄະຕິ, ປະຫວັດສາດຮ່ວມ ແລະ ພັກຄອມມູນິດຫວຽດນາມ-ລາວ ໄດ້ສ້າງຄວາມສາມັກຄີແບບພິເສດທີ່ໄດ້ກຳນົດສາຍພົວພັນທາງປະຫວັດສາດ. ການເຊື່ອມໂຍງດ້ານວັດທະນະທຳ, ສອງປະເທດໄດ້ມີການພົວພັນທາງປະຫວັດສາດ ແລະ ຈິດໃຈເລິກເຊິ່ງ, ສ້າງຂຶ້ນໃນໄລຍະທົດສະວັດຂອງການສູ້ຮົບຄຽງຄູ່ກັນໃນສະໄໝສົງຄາມຂອງຕົນ. ອຳນາດເສດຖະກິດຫຼຸດລົງ, ຫວຽດນາມບໍ່ສາມາດແຂ່ງຂັນກັບແຫຼ່ງທຶນຂອງຈີນ ແລະ ອິດທິພົນດ້ານເສດຖະກິດຂອງຕົນໄດ້ຫຼຸດລົງ. ການພົວພັນຄູ່ຮ່ວມມືຍຸດທະສາດລາວ-ຫວຽດນາມ ປະສົບກັບສິ່ງທ້າທາຍອັນເນື່ອງມາຈາກການພັດທະນາຂອງຈີນໃນພາກພື້ນ. ອິດທິພົນຂອງຈີນ, ການຄອບຄອງເສດຖະກິດ. ຈີນໄດ້ກາຍເປັນນັກລົງທຶນ ແລະ ຜູ້ໃຫ້ກູ້ລາຍໃຫຍ່ທີ່ສຸດຂອງລາວ. ມາຮອດປີ 2023 ຈີນຖືໜີ້ລັດຖະບານລາວປະມານເຄິ່ງໜຶ່ງ. ໂຄງການພື້ນຖານໂຄງລ່າງຕົ້ນຕໍ. ໂຄງການຫຼັກໆພາຍໃຕ້ BRI ເຊັ່ນ ເສັ້ນທາງລົດໄຟຈີນ-ລາວ ໄດ້ສ້າງຄວາມເຂັ້ມແຂງທາງດ້ານເສດຖະກິດ ແລະ ການເມືອງຂອງຈີນໃນລາວຢ່າງຫຼວງຫຼາຍ. ໂຄງການເຫຼົ່ານີ້ໄດ້ໃຫ້ປະເທດລາວມີການເຊື່ອມຕໍ່ໃໝ່, ແຕ່ຍັງໄດ້ສ້າງຄວາມເປັນຫ່ວງກ່ຽວກັບຄວາມຍືນຍົງຂອງໜີ້ສິນ ແລະ ການແຊກແຊງທີ່ອາດເກີດຂຶ້ນ. ຊັບພະຍາກອນຍຸດທະສາດ. ບໍລິສັດຈີນຄວບຄຸມຫຸ້ນສ່ວນໃຫຍ່ໃນບໍລິສັດສາຍສົ່ງໄຟຟ້າລາວຈຳກັດ, ເຊິ່ງເຮັດໃຫ້ຈີນຄວບຄຸມຂະແໜງໄຟຟ້າຂອງລາວຢ່າງຫຼວງຫຼາຍ. ການຫຼຸດລົງຂອງຄວາມຮັບຮູ້ທາງທ້ອງຖິ່ນ. ເຖິງວ່າຈະມີການຂະຫຍາຍຕົວຂອງການລົງທຶນ, ສະຖານະພາບທາງດ້ານການເມືອງ ແລະ ເສດຖະກິດຂອງຈີນໃນລາວຫຼຸດລົງໃນລະຫວ່າງປີ 2022 ຫາປີ 2023 ອີງຕາມການສຳຫຼວດຂອງອາຊີຕາເວັນອອກສຽງໃຕ້. ຜູ້ຕອບສະໜອງມີຄວາມເປັນຫ່ວງກ່ຽວກັບການແຊກແຊງເຂົ້າວຽກງານພາຍໃນປະເທດ ແລະ ພຶດຕິກຳທີ່ຮຸກຮານຂອງພາກພື້ນ. ການດຸ່ນດ່ຽງຂອງລາວ. ລາວຫຼີກລ່ຽງການຖືກດຶງອອກຈາກວົງໂຄຈອນຂອງມະຫາອຳນາດ, ໂດຍນຳໃຊ້ການລົງທຶນຂອງຈີນເພື່ອຊົດເຊີຍການເພິ່ງພາອາໄສຫວຽດນາມ ແລະ ໄທ. ດັ່ງນັ້ນ, ຈຶ່ງເປັນການສົ່ງເສີມການປົກຄອງຂອງຕົນເອງ. ການດຸ່ນດ່ຽງຢ່າງລະມັດລະວັງຂອງປະເທດນີ້ໄດ້ສະແດງໃຫ້ເຫັນເມື່ອເປັນປະທານອາຊຽນໃນປີ 2016. ລາວສາມາດຊີ້ນຳຜົນປະໂຫຍດທີ່ແຂງແຮງຂອງຈີນ ແລະ ຫວຽດນາມ ກ່ຽວກັບບັນຫາທະເລຈີນໃຕ້. ການເຄື່ອນໄຫວເມື່ອບໍ່ດົນມານີ້ ເຊັ່ນ ຫວຽດນາມມອບອາຄານສະພາແຫ່ງໃໝ່ໃນປີ 2021 ແມ່ນເຫັນວ່າແມ່ນຄວາມມານະພະຍາຍາມຂອງນະຄອນຮາໂນ້ຍ ເພື່ອຕ້ານອິດທິພົນທີ່ເພີ່ມຂຶ້ນຂອງປັກກິ່ງ ແລະ ຮັກສາປະເທດລາວໃຫ້ຢູ່ໃນມຸມຂອງຕົນ. ສະຫຼຸບແລ້ວ, ລາວຕົກຢູ່ໃນສະພາບກືນບໍ່ເຂົ້າຄາຍບໍ່ອອກ, ຍ້ອນຕົນບໍ່ໃຊ້ຄວາມພະຍາຍາມເພິ່ງຕົນເອງມາແຕ່ຕົ້ນ, ສະແດງໂຕເປັນຜູ້ສະຫຼາດມາຕະຫຼອດ, ຄືໂງ່ອວດສະຫຼາດ, ເອົາໃຈຫວຽດນາມຫຼາຍເກີນຄວນ. ໃນເມື່ອມີສາຍພົວພັນກັບຫວຽດນາມມາໄດ້ 46 ປີ, ລາວມີແຕ່ເສຍ, ບໍ່ມີໄດ້. ຄວາມລົ້ມຈົມ ແລະ ດ້ອຍພັດທະນາຂອງຊາດນັບມື້ນັບທະວີຄູນ, ເຮັດໃຫ້ລາວຕ້ອງຫັນປ່ຽນທິດທາງໄປເພິ່ງຈີນ, ຜູ້ກຳລັງຂະຫຍາຍອິດທິພົນທາງດ້ານເສດຖະກິດ, ອະນຸມັດໃຫ້ລາວຢືມສ້າງປະເທດແບບຢືມບໍ່ອັ້ນ. ສຸດທ້າຍ, ລາວກໍຕົກກັບດັກຂອງຈີນໜັກກວ່າຫວຽດນາມໄປອີກສອງສາມເທົ່າ. ລາວເອີຍ, ລາວເຈົ້າຊ່າງມາອັບເສົາ. ລາວນ້ອງເຫັນແລ້ວເຫງົາ, ຢ້ານເຂົາເອົາລາວໄປຄອງ. ເປັນຫຍັງເຈົ້າບໍ່ລອງປັບປ່ຽນລະບອບ, ໃຫ້ປະຊາຊົນປະກອບຕັ້ງລັດຖະບານເສລີ?